ມາແລ້ວພີ່ນ້ອງ ມາແລ້ວມື້ນີ້ ໄດ້ກິນລາບປາແລ້ວມື້ນີ້. ສາມໂຕ ສີ່ໂຕ. ສຽງນ້ຳມັນພັດກົກໄຂ່ ແຕ່ບ່ອນຕົກມອງຊ້ຳຮອດບ່ອນກູນີ້ກໍປະມານຢູ່ 5 ນາທີເນາະ ໄດ້ເນາະ. ປາແຕບເພິ່ນວ່າ ມາເອົາຜູ້ເລີຍ. ມາຮອດແລ້ວແຕ່ວ່າ ເອົາ ເຂົາວ່າປາຂຶ້ນ ເຂົາວ່າ ບໍ່ທັນ ມັນວິດກ່ອນ. ເອົາ ສະມາວິດແລ້ວໄວ້ວ່າແທ້ ປາແນ່ ປາສອຍ. ໂອ້ຍ ຕາຍທັບ ແນ່ ປາສອຍຂຶ້ນແລ້ວເດ້ພີ່ນ້ອງ. ປາ ຂາວຜຸເລີຍ. ມາຮອດແລ້ວຕາວ່ານີ້ ມາຮອດແລ້ວ ມາຮອດແລ້ວ. ຂອງພໍ່ໃຫຍ່ຫົວລ້ານ ໃຊ່ ໃຊ່ຂອງພໍ່ໃຫຍ່ຫົວລ້ານ. ຊິໄປໃໝ່ບໍ່ນີ້? ມາ ມາ ຂຶ້ນນຳ ຂຶ້ນນຳ ບາດໜຶ່ງ ຂຶ້ນນຳ ຂຶ້ນນຳ. ມັນບໍ່ມີປາຖືດອກ ມັນບໍ່ຫຼາຍ. ເອີ ໄປນຳ ໄປນຳ ບາດໜຶ່ງ. ປາຂຶ້ນພີ່ນ້ອງເອີຍ ປາກຳລັງຂຶ້ນ. ເພິ່ນກຳລັງທັນສອງລ່ອງນີ້ ອ້າວ ເພິ່ນນີ້ ມື້ນີ້ບ່າວວັນກໍໄປລົງຖ່າຍວຽກຢູ່. ໂອ້ຍ ຊິໄດ້ໄປນຳເພິ່ນກ່ອນຈັກລ່ອງໜຶ່ງ ສອງລ່ອງນີ້ ພາພີ່ນ້ອງໄປເບິ່ງໄປຊົມກ່ອນ ບັນຍາກາດປາຖືກມອງນີ້ ຕອນປາມັນຖືກພີ່ນ້ອງເອີຍ. ມາແຕ່ປ່າວານນີ້ ມື້ນີ້ຊິກຳລັງເຫັນເຂົາຫຼາຍມອງ ເລີຍຊິໄປນຳເພິ່ນຈັກບາດໜຶ່ງ. ປາຂຶ້ນພີ່ນ້ອງເອີຍ ເພິ່ນທັນໄດ້ສອງລ່ອງເລີຍເດ້. ເພິ່ນວ່າມີແຕ່ປາແຕບ ເພິ່ນວ່າ. ວ້າຍ ດີນຳສະກັນເວີຍ ໝໍນີ້ເວີຍ. ໂອ້ ມອງສີບໍ່ນີ້? ສະມາຂາດລະ ວ່າມອງສີບໍ່ນີ້? ເອີ ມອງໃໝ່ນີ້ເນາະ ເປີດສົດນີ້ເນາະ ເປີດຕາມເບິ່ງນີ້. ໂອ້ ມອງໃໝ່ເປີດສົດເລີຍ ໄລຟ໌ສົດ ໄລຟ໌ສົດ. ບາດມື້ປາຖືກ ເພິ່ນວ່າບໍ່ມີເວລາລົງເນາະ ຂ້ອຍເນາະ ຊິເມືອບ້ານໃຕ້. ມື້ອື່ນພຸ້ນແຫຼະຊິຂຶ້ນຄັກເດີ ປານີ້ເດີ ເພິ່ນວ່າບໍ່? ຕາມເຂົາວ່ານີ້. ເອົາ ນີ້ ສີພາຍ ສີພາຍບ້ານຊີຊີເດ້ນີ້ເດີ. ຢ້ານຊາຍເພິ່ນເດ້. ໃກ້ຊິສຸດມອງຊິຄຳພາກລະ ບໍ່ໜັກຕິ. ເດ້ ໂລເຫື່ອ ເບິ່ງຊິສັນເຫື່ອ ເດ້ຢູ່ ລວງຄາປາທີ່ໄດ້ສອງໂຕ. ມີປາຢູ່ບໍ່ນີ້? ເຊັດ ໃຊ່ເອີຍ ຕົກແລ້ວເປັນຜົວລະ. ຂຶ້ນເລີຍ ໄປດອກ ອຸປະກອນເນາະ. ທາງເຮືອກ່ອນພີ່ນ້ອງເອີຍ. ໂອ້ ຍາວເນາະ ມອງນີ້ເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ຍິນດີຕ້ອນຮັບສູ່ຊ່ອງບ່າວວັນມື້ນີ້. ມາແຕ່ປ່າ ມາລົງມາທາງກໍມື້ນີ້ໄປເຈີເພິ່ນໄລ່ມອງປາຖືກມອງພີ່ນ້ອງ. ກໍມື້ອື່ນກໍຊິໄດ້ເຂົ້າປ່າຄືເກົ່າແລ້ວນີ້ ຊິບໍ່ໄດ້ໄລ່ມອງອີກ ໂອ້ຍ. ຕອນປາຖືກ ໂອ້ຍ ເຫື່ອເຂົ້າຂ້າງໂຄກຢູ່. ເລີຍບໍ່ໄດ້ໄປເບິ່ງເຮືອເຂົາວ່າລຸງ ອັນນັ້ນ ລຸງອຽງຕຳແຕກແຮງແຕກ. ອັນນັ້ນກໍຈັກເພິ່ນແລ່ນເຮືອຈັ່ງໃດ ບໍ່ເບິ່ງບໍ່ແຍງ. ໂອ້ ອາຍຄືກັນ. ຈັ່ງໃດ ນ້ຳຮ້ອນແຮງບໍ່? ໂດດນ້ຳຕິເນາະ ຄັນຮ້ອນແຮງ ໂດດລົງໂລດ. ຢ່າໄດ້ສູບເບຍ. ເພິ່ນເດ້ ປາໝ່ອງ ເຫັນບໍ່ພີ່ນ້ອງ ຂາວໆຢູ່ ຢູ່ລຽບຝັ່ງນັ້ນ. ໂອ້ ຈະທັນຈັກລອກເອົາເຫີ ສອງ ສອງ ຖືວ່າລົງໄປລອກທີສາມເນາະ. ເຈົ້າມາແຕ່ເມືອງໃໝ່ ງາມ. ໂອ້ ເຂົາກໍເຫັນເຂົາໄລ່ຢູ່ຂອງຂົວ. ອໍ ຂອງຂົວຂາຍຕູ້. ພາພີ່ນ້ອງມາເບິ່ງວິຖີຊີວິດການຫາຢູ່ຫາກິນຕາມແມ່ນ້ຳລຳເຊ ພີ່ນ້ອງເອີຍ. ຫາກິນຕາມທຳມະຊາດ ແບບບໍ່ຜິດກົດໝາຍ ແບບບໍ່ໄດ້ໃຊ້ແນວຜິດກົດໝາຍພີ່ນ້ອງ. ຫາກິນຕາມໄດ້ ແຕ່ວ່າຄັນຍາມປາຂຶ້ນນີ້ມ່ວນເດ້ພີ່ນ້ອງ ໄດ້ເປັນປົວເປັນພວງພຸ້ນໃດ໋ ປາຖືກ. ນ້ຳກະຄ່ອນຂ້າງອຸດົມສົມບູນດີຢູ່ຊ່ວງນີ້ ເພາະວ່າເຂົາປ່ອຍເຂື່ອນເດ້. ອັນນັ້ນປູຍົງເດ້ເນາະ. ໂອ້ ພໍ່ໃຫຍ່ພຸ້ນລະ. ນີ້ໆ ມື້ນີ້ກໍມາເບິ່ງພໍ່ໃຫຍ່ ນີ້ໆ ມາເບິ່ງພໍ່ໃຫຍ່ ເບິ່ງພໍ່ໃຫຍ່ພຸ້ນລະ ກໍໄດ້ມອງກັນໄດ້ມື້ນີ້ເດີ. ກັດຄໍອີກເດີ. ແຕ່ບ່ອນຕົກມອງຊ້ຳຮອດບ່ອນກູນີ້ກໍປະມານຢູ່ 5 ນາທີໄດ້ເນາະ ໄດ້ເນາະ. ອຸ້ຍ ກວ່າໄປຊະເນາະ 15 ນາທີເດີ. ໂອ້ 15 ນາທີບໍ່ ຈັ່ງຊິຮອດບ່ອນກູ ປະມານ 15 ນາທີພີ່ນ້ອງ. ຖືວ່າໄກສົມຄວນເຕີບເດ້. ເຫັນຢູ່ຕອນຈະແລ່ນຂຶ້ນມາ ຈະແລ່ນລົງ ແມ່ນຈະລົງປາໝອງເນາະ. ບໍ່ ຂ້ອຍແລ່ນລົງມາເບິ່ງນ້ຳ ເບິ່ງນ້ຳ ຄືວ່ານ້ຳຍັງຫຼາຍ ເອົາແທ້ ຂ້ອຍກໍເລີຍໄປເຮືອນຕານ້ອຍ. ບໍ່ວ່າດອກ ນ້ຳຫຼາຍຍັງບໍ່ຖືກປາ. ມື້ວານນີ້ໄປປ່າ ໝູຖືກແຮ້ວພີ່ນ້ອງເອີຍ ກະໂທລະສັບກະຕິດຂັດ ກະຖ່າຍບໍ່ໄດ້ອີກ ມັນລັອກ ກົດລັອກກະບໍ່ໄດ້ ກະເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຫັ້ນນະ. ໂອ້ ໄປປ່າວານນີ້ ໄດ້ໝູຢູ່ປະມານສາມສອກພຸ້ນລະ ປະມານຢູ່ 60 ປາຍໂລ. ໃສ່ຂາຍເບິດບໍ່ຊິ ວານນີ້ເຮັດລາບກິນວານ ນາຍ. ທາງນັ້ນກໍພໍ່ໃຫຍ່ນັ້ນເພິ່ນແລ່ນເຮືອຂຶ້ນມາລະ ໝານໄດ໋ພໍ່ໃຫຍ່ນັ້ນເດີ ເດ້. ເຮືອມັນເປັນຍອມ ຄັນປາເປັນຍອມມັນເຢືອນຊິນີ້ ມື້ອື່ນນີ້ຊິຫຼາຍ ມື້ອື່ນເດີ ຖ້າເບິ່ງຕາມເບິ່ງ ຫຼືວ່າມື້ແລງນີ້. ອັນປາໝູໂຕນີ້ນີ້ແມ່ນບັກນັ້ນ ແມ່ນໝູບັກນັ້ນເວົ້າ ເຮົາກໍໂທໄປຫາມັນ ມື້ທີຫົກກໍມື້ນີ້ ມື້ທີຫົກມື້ນີ້ ກໍໂທເມືອຫາດໃຫຍ່. ແຊັດມາຫາດໃຫຍ່ ຈະມີສ່ຽວຢູ່ບ້ານຫາດໃຫຍ່ບໍ່? ໂຕບົດປາກອ່າວມັນ ບໍ່ ເວົ້າກໍແມ່ນໂລດ. ແລ້ວປາໝົກປູກັບໝົກກ້ອຍ ເຫັນແຕ່ໝົກ ໂອ້ ຄືວ່າປານີ້ມີແຕ່ໝອງປູກໝອງກ້ອຍ ຄືວ່າ ແຕ່ວ່າທາງທ່າບ້ານເຮົານີ້ ປາມັນບໍ່ທັນຂຶ້ນອີ່ຫຼີລໍພີ່ນ້ອງເອີຍ. ຄັນຂຶ້ນອີ່ຫຼີລໍນີ້ ໂອ້ຍ ຄົນເຕັມທີ່ພຸ້ນແຫຼະ ສັບກອງບຸນພຸ້ນແຫຼະ. ຄືແຕ່ລະປີນີ້ຄົນນີ້ ແຖວທ່າເຮືອເຮົາລົງມາພຸ້ນນະ ເຕັມທີ່ພຸ້ນແຫຼະ. ຈະໄດ້ສຸດມືຢູ່ບໍ່? ສຸດມືຢູ່ບໍ່ຫົວໜ້າເອີຍ? ແນວຕິ. ດຽວກໍຊິຮອດ ຈັກໜ້ອຍກໍຊິຮອດຈຸດອັນນ່າ ຈຸດກູ້ລະ. ທາງນັ້ນກໍກູ້ແລ້ວເດ້. ນີ້ປາມັນຊິບໍ່ກູ້ຫຼືບໍ່? ຄັນມັນຖືກຄືເມື່ອກ່ອນເນາະ ປີຕະໝໍ ປີນັ້ນກໍໄລ່ກັນນະບໍ່ສົມບັດ? ໄຫຼມາຮອດນີ້ແລ້ວ ວ່າຊິກູ້ ເພິ່ນວ່າບໍ່ຟ້າວກູ້ ບໍ່ຟ້າວກູ້ ເພິ່ນວ່າ ເຮົາລົງຊິກູ້ ຟາດອອກເບິດ ເຫຼືອແຕ່ຂາວ ມັນເກາະ ໂອ້ຍ ປາຖືກຄວາມຫຼາຍເນາະ ບັດນີ້ມັນໄປເກາະອີກນີ້ ປາກຳລັງຖືກ ມັນໄປເກາະກ່ອນນະ. ສຽງນ້ຳມັນພັດກົກໄຂ່ ຫຼາຍນະໃນອຸ້ມ ຕອນເຂົາວ່າຕັນເຂື່ອນ ເພາະວ່ານ້ຳມັນໃຫຍ່ສະເໝີເລີຍເດ້ ນ້ຳມັນບໍ່ບົກບໍ່ມາກເດ້. ເພິ່ນວ່າປາຢູ່ເຮືອສອງສາມໂຕຊັ້ນແຫຼະ ອັນນີ້ເດ້ ປາສອຍ ອໍ ລອຍໄປລະ. ປາສອຍພີ່ນ້ອງເອີຍ ໂອ້ຍ ລອຍໄປລະ. ໂອ້ ໂຕໃຫຍ່ເດີປາສອຍເດີ ສີ່ຫ້າໂຕ ລາບພໍດີອີ່ມເດ້ນີ້ ເຈັດແປດໂຕນີ້. ໂອ້ ໃຜຫັ້ນບໍ່? ລຸງອອງ ລຸງອອງກັບລຸງວິໄສ ສອງສະຫາຍນາຍພານເພິ່ນ. ເອົ້າ ຕອນນີ້ກໍຮອດບ່ອນກູ້ແລ້ວພີ່ນ້ອງ. ໄປ ຂຶ້ນ ຂຶ້ນ ມາລຸ້ນ ມາລຸ້ນບາດນີ້. ສວນໝາກເຂົ້າໂພດ ແລ້ວກໍໝາກຖົ່ວ ຜັກຍາວພີ່ນ້ອງ. ແຕ່ວ່າເຂົາເຈົ້າໃສ່ ຕົກຍາມແລ້ງເຂົາຈະເຮັດສວນຢູ່ດອນນີ້ ເພາະວ່າມັນສະດວກໃນການຫົດນ້ຳ ມັນໝໍເຊ. ເອົ້າ ບາດນີ້ ມາລຸ້ນກັນພີ່ນ້ອງເອີຍ. ເອົ້າ ນີ້ ຈັກໜ້ອຍກໍເຫັນດອກ. ມັນຊິບໍ່ຖືກບໍ່ວະ ຈັກ ເອົາຫົວອອກແດ່ ຫົວອອກພຸ້ນນະ ເອີ. ໂອ້ ຖືກແຕ່ປາກາໃໝ່ເນາະ. ໃຊ່. ໂຕໜຶ່ງແລ້ວ ໂຕໜຶ່ງແລ້ວ ສອງໂຕ ສອງໂຕ ສາມໂຕ ສີ່ໂຕ. ອໍ ຄິດວ່າປາໃຫຍ່ເນາະ. ເອົາ ຫ້າໂຕ ປາກໍນ້ອຍ. ເດ້ ມາອີກໂຕໜຶ່ງ. ໂອ້ ມີແຕ່ປາແຕບເນາະ. ປາແຕບສອງໂຕຊ້ອນເລີຍ. ມາແລ້ວ ມາແລ້ວມື້ນີ້ ບໍ່ມາຫຼາຍກໍມາໜ້ອຍມື້ນີ້. ໂອ້ ປາສອຍ. ເອີ ໂອ້ ເດ້ ປາເກາະ ນີ້ປາເກາະ ໝູ່ປາເກາະຂຶ້ນມາເດ້. ອຸ້ຍ ມັນດີດດອງໆ ນີ້ຂາວຈຸກ. ເອົາ ມາແລ້ວມື້ນີ້ ແນ່ ແນ່ ອູ້ ຕາຍ ປາແຕບ ປາແຕບ ປາສອຍ. ນີ້ປາລັງນ້ຳ. ເອີ ເຫັນແລ້ວ. ໂອ້ ຍັງຍາວເຕີບເດ້ກະປອມນີ້. ຕາຍ ສາມສີ່ຊ້ອນ ສາມສີ່ຊ້ອນເລີຍ ເປັນປຸ່ມຢູ່. ນີ້ ຂາວພຸ. ໂອ້ ມັນຖືກເບິ່ງນີ້ເດີປາ. ອ້າວ ເຮຍລະ. ໂອ້ ປາມັນຂຶ້ນວິດເບິດລະເດ້ພີ່ນ້ອງເອີຍ. ເສຍດາຍມາບໍ່ທັນຕອນເພິ່ນຖືກລອງທຳອິດ. ຈົບ. ໄປ ສະປີດບາດນີ້. ໂອ້ ສະບາຍດີຕິ. ໂອ້ ນ້ຳຂາວປູ. ມາແລ້ວພີ່ນ້ອງ ມາແລ້ວມື້ນີ້ ໄດ້ກິນລາບປາແລ້ວມື້ນີ້. ນີ້ ປາແຕບ ປາແຕບ. ມານບໍ່ ມານບໍ່? ລອງເມື່ອກີ້ນີ້ພີ່ນ້ອງເອີຍ ຄັນໂປ້ບໍ່ຕິດ ແຕ່ບໍ່ຊອຍ ບອກ 30 40 ນີ້ແຫຼະ. ມີແຕ່ປາແຕບນີ້ ມີແຕ່ປາແຕບ ໝ່ອງຫັ້ນສີ່ນີ້ ໝ່ອງນັ້ນແລ້ວ ກຳລັງນ້ຳ ຄັນໂປ້ໃສ່ລົງໄປອີກ ແຕ່ປາແຕບ ນີ້ເດ້ພີ່ນ້ອງ ອັນໂຕເພິ່ນຖືກຊຸດຫວ່າງແລ້ວນີ້ ຊຸດຂ້ອຍມາບໍ່ທັນນີ້ ຂາວຜຸເລີຍ. ໂອ້ ຕາອັນສອນ ອັນສອນ ມີແລ້ວລະດັບຂະໜາດ 50 ໂຕເນາະ ມີປາສອຍ ປາຄຽງ ນີ້ປາຄຽງ ແລ້ວກໍປາສອຍ ປາປູດ. ໂອ້ ພີ່ນ້ອງເອີຍ ເພິ່ນໝານຂະໜາດນີ້. ໂຕນີ້ແມ່ນລອງທີສອງພຸ້ນເດ້ນີ້. ໄປ ພີ່ນ້ອງ ໄປເບິ່ງ ໄປເບິ່ງຈຸດນັ້ນອີກ. ຈັກໂຕຂອງຢານີ້ລຸງ? ເອົາສອງໂຕ. ເຫັນໝອກລົດຫັ້ນລະບໍ່ໄດ້ ໝອກລົດຫັ້ນບໍ່? ເອົາໄມ້ເຂົາເອງໝົດບໍ່? ໂອ້ຍ ຂອງຂ້ອຍເອງໝົດແລ້ວ ເຈົ້າມີແຕ່ແຮງງານກັບຄົບ. ລ້ານຫ້າ ຊິວ່າເອົາແພງຕາຍແທ້. ເອົ້າ ລ້ານເຮັດໃຫ້ເຂົາເດ້ ກໍຍັງລ້ານຫ້າຢູ່. ອ້າວ ຫຼຸດໃຫ້ກໍໄດ້ນະ ຄັນຊິເຮັດບໍ່ຍາກດອກ. ຫຼຸດສ່ຳໃດວ່າມາເບິ່ງ ແພງຫຼາຍກໍມີເງິນເລີຍ. ຈະໄປ ຫຼຸດເຕຍ ຊອກບໍ່ແຮ່ບໍ່ຄຳຢູ່ໃສ ໄລຟ໌ສົດເລີຍຢູ່. ໂອ້ ຖ່າຍມາເປີດມາລົງຢູ່ບ້ານພີ້ ມັນລົງບໍ່ໄດ້ດອກ ຢູ່ຫັ້ນມັນມີສັນຍານ. ອັນນັ້ນຢູ່ໃສ? ຢູ່ພູພຸ້ນຕິອະ. ພູແຖວໃດ? ພຸ້ນແຖວພຸ້ນ. ພວກໃດພວກ? ຄົນລາວເຮົາແຫຼະ ພວກອັນນ່າ ອີຫຍັງ ອອສເຕຣເລຍ ເຂົາມາກັບຄົນລາວເຮົາແດ່. ໃສ່ປາຫັ້ນ ບໍ່ໄດ້ຂັງບໍ່? ໂອ້ ມາໄວດີແທ້. ໂອ້ ຖ້າລອງດຽວບໍ່? ປາສະຫວາຍ ໄມ້ຜູ້ນີ້ເລື່ອຍມາໃຫ້ວານນີ້. ໂອ້ ເຮັດຕິ ເຮັດຈັ່ງໃດບໍ່ທັນມີເງິນ. ວ້າຍ ລ້ານສອງລ້ານສາມເຮັດເລີຍຕິ. ແຕ່ລ້ານໜຶ່ງຕິ. ລ້ານໜຶ່ງອີກແລ້ວ ລ້ານສອງຫາ. ມາບໍ່ທັນ ປາຂຶ້ນບໍ່ທັນ. ປາຂຶ້ນແລ້ວ ເພິ່ນລົງບໍ່ທັນ ພີ່ນ້ອງເອີຍ. ປາຂຶ້ນກາຍທັນແຕ່ລອງໜຶ່ງສອງລອງ. ຕອນນີ້ກໍເສຍເພິ່ນກົດປາ. ເອົາ ມາເຮັດປາໄປກະ. ນີ້ ໂອ້ ບໍ່ ນີ້ ກົດໃສ່ຂະແຍງຫຼາຍເຕີບ. ຄືວ່າປານີ້ມັນບໍ່ທັນຂຶ້ນປານໃດພີ່ນ້ອງ ແຕ່ວ່າມັນຂຶ້ນເປັນຫຍ່ອມ. ແຕ່ວ່າເຮົາກໍມາເຫັນ ມາມື້ນີ້ມາເຫັນຮອດບ້ານໂຕນ. ມື້ນີ້ກໍວັນທີ 19 ແລ້ວ ວັນທີ 19 ພີ່ນ້ອງເອີຍ. ເຕ້ຍ ເຮັດເຕ້ຍ ຂຶ້ນແມ່ ຂຶ້ນແມ່. ໂອ້ ເດັກນ້ອຍນີ້ ບໍ່ຢ້ານບໍ່ໄຫຼນ້ຳເນາະ. ນີ້ເດ້ພີ່ນ້ອງເອີຍ ໂອ້ ຂາວ ສ່ຳນີ້ລາບພໍດີອີ່ມເລີຍ. ບໍ່ພໍດີອີ່ມ. ຈັ່ງໃດກໍຝາກຕິດຕາມ ກົດໄລກົດແຊເດີພີ່ນ້ອງ. ແລ້ວຍາມມັນຖືກຂຶ້ນຫຼາຍໆນີ້ ຊິໃຫ້ພີ່ນ້ອງໄດ້ເບິ່ງອີກພີ່ນ້ອງເອີຍ. ປາຕະປືບໍ່? ເອີ ຮະ ເຫັນບໍ່? ນີ້ ປາຜູ້ໃຫຍ່ນີ້ ນີ້ປາສອຍ. ໂອ້ ມີແຕ່ປາສອຍຍະເລີຍ. ພີ່ນ້ອງເອີຍ ຖ້າຕິດຕາມໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ກ່ອນພີ່ນ້ອງ. ຖ້າມັນຂຶ້ນຫຼາຍໆ ຊິພາ ຊິຖ່າຍໃຫ້ພີ່ນ້ອງໄດ້ເບິ່ງຄັກໆ ພີ່ນ້ອງເອີຍ. ແຕ່ວ່າໃນຊ່ວງນີ້ປາບໍ່ທັນຂຶ້ນ ຂຶ້ນນິດດຽວ. ເຈົ້າໄດ້ກ່າວຄຳວ່າສະບາຍດີ. ພີ່ນ້ອງ ສະບາຍດີພີ່ນ້ອງ.